ທັກທາຍສະບາຍດີເນາະ ລູກຄ້າທຸກທ່ານ. ແລ້ວມາເບິ່ງຂອງດີລາຄາຖືກ ມານຳສະເໜີອີກແລ້ວເນາະ ພີ່ນ້ອງເນາະ. ລົດຄັນນີ້ໂພສໄປຫຼາຍເທື່ອແລ້ວ ແຕ່ວ່າບໍ່ທັນໄດ້ເບິ່ງລາຍລະອຽດເນາະ ຕົວຈິງ. ແລ້ວມາເບິ່ງລາຍລະອຽດຕົວຈິງກັນເລີຍເນາະ. ອອບຊັນເຕັມແນ່ນອນ. ມາ ນີ້ ເປັນເວັບລ້ອຄືເກົ່າເດີພີ່ນ້ອງເດີ ສີຟ້າດຳເນາະ. ເຮົາໂພສໄປແລ້ວ ແຕ່ວ່າບໍ່ທັນໄດ້ຣີວິວລາຍລະອຽດ. ອັນບັງລົມນີ້ປ່ຽນໃຫ້ໃໝ່ເດີພີ່ນ້ອງເດີ ເພາະວ່າມັນບາດແດ່ ກໍເລີຍປ່ຽນອອກເລີຍຊະ ເພື່ອໃຫ້ມັນແຈ່ມກວ່າເກົ່າເນາະ. ບໍ່ຢາກໃຫ້ມັນມີບ່ອນຕີບ່ອນຕ້ອງວ່າຊັ້ນຊະ. ສະພາບພາຍນອກຍັງໃສຢູ່ ດິວເດີມນີ້ທາງໜ້ານີ້ ນີ້ກັນຮ້ອນຍັງຍາກຢູ່. ມາເບິ່ງອອບຊັນເບິ່ງ ຄວາມແລ່ນໄດ້ 20,000 ກວ່າກິໂລເນາະ. ເຂັມນ້ຳໝອກນ້ຳມັນນີ້ໄຫຼເບິດເດີ ເຂັມໄມ້ນີ້ກໍຂຶ້ນ ແຫວນນີ້ໃສ່ໃຫ້ໃໝ່ ໂຕເກົ່າມັນເກົ່າເນາະ ກໍເລີຍໃສ່ໃຫ້ໃໝ່. ນີ້ເບິ່ງຊ່ວງລ່າງເນາະ ຊ່ວງລ່າງແນ່ນອນ. ນີ້ແມ່ນໂກບໂສ້ຈາກໂຮງງານເດີ ມີສະຕິກເກີຕິດເດີມໂລດ ເປັນປ້າຍສະຫວັນນະເຂດເນາະ. ນີ້ມາເບິ່ງຖັງເບິ່ງ ຖັງນ້ຳມັນນີ້ກໍຍັງຂອງແທ້ຢູ່ເດີພີ່ນ້ອງເດີ. ນີ້ ເດີມເບິດ ເສື້ອຊ່າງນີ້ ທໍ່ນີ້ກໍຍັງໃໝ່. ໂອ້ ລະອຽດລົດຄັນນີ້. ເບື້ອງນີ້ກັນຮ້ອນເອົາອອກແລ້ວ ສີເດີມຍັງເດີມເບິດເນາະ. ໂອ້ ສະພາບຄັກລົດຄັນນີ້ເນາະ. ເອົາ ຟັງສຽງກັນເບິ່ງ. ໂອ້ຍ ແມ່ນຄັກເນາະ. ເອົາ ຖືວ່າຄົບເຄື່ອງເນາະ ອອບສອງ ອອບຊັນ ຊ່ວງຫຼອກ ຊ່ວງລ່າງແນ່ນ ຄັນນີ້ ລະບົບຟືນໄຟໄດ້ຄົບເບິດເນາະ. ລົດນີ້ຢູ່ປາກເຊເດີ ແຖວຂີ້ດິນເຊໂດນເນາະ. ລົດໃນມື ບໍ່ຜ່ານພໍ່ຄ້າພີ່ນ້ອງ. ຈັດໄປ ໃຜສົນໃຈເນາະ ເຂົ້າໂຮງຮ່ຳໂຮງຮຽນ ລູກຫຼານ ໜັງສືຄົບຖ້ວນ ເປັນປ້າຍສະຫວັນນະເຂດເນາະ ຕາມວ່າຫັ້ນແຫຼະ. ໃຜສົນໃຈກໍລອງທັກທາຍສະບາຍດີມາຖາມເບິ່ງເນາະ ລາຄາຖືກໃຈແນ່ນອນ. ຫຼຸດໜ້າຮ້ານຫຼາຍເດີພີ່ນ້ອງເດີ. ກະແຈນີ້ກໍຫຼອກເດີມຈາກໂຮງງານໂລດ. ເອົາ ຊິມີສ່ຳນັ້ນນະ ຝາກເບີໂທໄວ້ທາງໜ້າເນາະ. ໃຜສົນໃຈກໍລອງຕິດຕໍ່ ທັກທາຍສະບາຍດີ ຖາມເບິ່ງໄດ້ເນາະ ຢູ່ປາກເຊຄືເກົ່າ. ເອົາ ຝາກກົດຕິດຕາມ ກົດໄລ ກົດແຊ ຂໍຂອບໃຈຫຼາຍໆ.